ໂອ້ ພີ່ນ້ອງເອີຍ ເນາະ ມາເບິ່ງທາງນີ້ກະຄັກເດ້ເນາະ ມັນໂລ່ງຫັ້ນນະ ໂລ່ງໃນຫູໃນຕາເຮົາເນາະ ມັນໂລ່ງມັນແປນ ແລ້ວມັນກະໜ້າຢູ່ ເໝາະເຈາະເລີຍຢູ່ນີ້ ເໝາະເຈາະເລີຍເນາະ. ບໍ່ແມ່ນເວົ້ານະ ບໍ່ແມ່ນເວົ້າໃຫ້ເຂົາດອກ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ຜູ້ໃດເຂົ້າມາເບິ່ງມາຊົມກະຝາກເບິ່ງຄລິບຍາວໆໃຫ້ແດ່ເດີພີ່ນ້ອງເອີຍເນາະ ເບິ່ງຄລິບຍາວໆໃຫ້ແດ່. ຄັນບໍ່ເບິ່ງກະເປີດຖິ້ມໄວ້ໃຫ້ກະໄດ້ເດີພີ່ນ້ອງເດີເນາະ. ຄັນວ່າມັນບໍ່ເບິ່ງ ແບບວ່າຄັນວ່າບໍ່ຢາກເບິ່ງ ມັນບໍ່ມີເນື້ອຫາສາລະພີ່ສັງ ເປີດຖິ້ມໄວ້ກະໄດ້ເນາະ ພໍໃຫ້ບ່າວລາວມີກຳລັງໃຈ ພໍໃຫ້ມັນມີຍອດວິວແດ່ຫັ້ນນະພີ່ນ້ອງເອີຍເນາະ. ພໍໃຫ້ມີຍອດວິວແລ້ວກະເບິ່ງໂຄສະນາໃຫ້ນຳເດີເນາະ. ຫຼືວ່າຖ້າວ່າຜູ້ໃດທີ່ວ່າເຂົ້າມາເບິ່ງດ້ວຍຄວາມເຕັມໃຈເນາະ ກະຕ້ອງກາບຂອບບຸນຂອບຄຸນລ່ວງໜ້າເດີພີ່ນ້ອງເອີຍເນາະ ເບິ່ງຄລິບໃຫ້ຍາວໆ. ກະຄືມື້ນີ້ກະເຂົ້າມາຫາທາງຄອບຄົວຂອງສາວສອນລຸງຫ້າແຫຼະພີ່ນ້ອງເອີຍເນາະ ແມ່ຮ້າງ ແມ່ຮ້າງລຸງຫ້າເນາະ. ນາງນີ້ເຄີຍມີຜົວຢູ່ສອງຄົນແລ້ວເດ້ພີ່ນ້ອງເອີຍ ແຕ່ວ່າເລີກລາກັນໄປເບິດສອງຄົນແລ້ວກະນີ້ເນາະ. ຕອນນີ້ກະຢູ່ແຕ່ກັບລູກ. ມື້ນີ້ກະບໍ່ເວົ້າຫຼາຍເດີ ເຮົາຊິເຂົ້າມາແບບຊິມາຕິດຕໍ່ຊ່າງຫັ້ນແຫຼະເນາະ ຊິໂທຊ່າງມາເວົ້າມາຄຸຍມາລົມກັນເລື່ອງລາຄົງລາຄາ ຊ່າງຊິເຮັດເຮືອນໃຫ້ເພິ່ນຫັ້ນແຫຼະເນາະ. ແລະກະຊິໃຫ້ຊ່າງມາຄິດໄລ່ອຸປະກອນເຮັດເຮືອນເນາະ. ຈັ່ງໃດກະຕ້ອງຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ໃຈດີໃຈບຸນທັງສອງທ່ານເພິ່ນເນາະ. ເວົ້າອອກສື່ເລີຍບໍ່ເນາະ ເພິ່ນບໍ່ປ່ຽນໃຈດອກ ເອື້ອຍຮັກເອື້ອຍແພງບ່າວລາວນີ້ແຫຼະເນາະ ອ້າຍຮັກອ້າຍແພງບ່າວລາວແຫຼະ ເພິ່ນບໍ່ປ່ຽນໃຈດອກພີ່ນ້ອງເອີຍ. ອັນນີ້ກະເພິ່ນເປັນຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເນາະ. ເປັນຄົນລາວເດີພີ່ນ້ອງເດີ ຢູ່ຕ່າງປະເທດເນາະ USR ເດີ. ອັນນີ້ກະດີ ເອື້ອຍສົມສະໄໝກັບອ້າຍວິຊາເນາະ ຄອບຄົວຂອງເພິ່ນນັ້ນແຫຼະ. ກະໃຫ້ເພິ່ນຢູ່ດີມີແຮງ ສຸຂະພາບເຂັ້ມແຂງເດີເອື້ອຍເດີເນາະ. ໃຫ້ຊຸມເຈົ້າລ່ຳເຈົ້າລວຍຂຶ້ນກວ່າເກົ່າເນາະ. ເຮັດຫຍັງທຳຫຍັງກະໃຫ້ຂຶ້ນໃຫ້ເກີນ ໃຫ້ອາຍຸໝັ້ນຂວັນຍືນກັນເບິດສູ່ຜູ້ສູ່ຄົນເນາະ. ໄປ ພີ່ນ້ອງເອີຍ ບໍ່ເວົ້າຫຼາຍຍາຍຫ່າງ ຕອນນີ້ເຮົາກະຮອດມາເຖິງ ກະມີການປ່ຽນແປງແດ່ຈັກໜ້ອຍເນາະ ເພາະວ່າເຂົ້າມາມື້ນີ້ມັນກະແປນຫູແປນຕາແດ່ຈັກໜ້ອຍເນາະ ທາງເຮືອນສາວສອນເພິ່ນເນາະ. ເຮືອນນະກະ ເພິ່ນຊິເຂົ້າໄຟແຫຼະພີ່ນ້ອງເອີຍ ເຮືອນຫຼານເພິ່ນເນາະ ຫັ້ນແຫຼະ ຫຼັງນັ້ນແຫຼະ ລູກຫຼານເພິ່ນຊິເຂົ້າໄຟແລ້ວວ່າຊັ້ນ. ຕອນນີ້ກະຍັງທາງພະນັກງານໄຟຟ້າເພິ່ນເນາະ ມາເດີນສາຍຟືນສາຍໄຟນີ້ເດ້ນີ້ ສາຍໄຟ. ນີ້ເດ້ ຫົວປາໄກ່ປ່າແທ້ນະ ໂອ້ ບິນປຶບໆໆໆມາພຸ້ນ. ຈັກອ້າຍລາວເບາະ ຫຼືວ່າຈັ່ງໃດ ອັນນັ້ນ ຫຼືວ່າຈັ່ງໃດ. ນີ້ເດ້ພີ່ນ້ອງເອີຍ ຕົ້ນກ້ວຍຕົ້ນນັ້ນເພິ່ນຍັງແພງເດ້ ມັນໃຫຍ່ ຫາເດ້ ມັນກະຊີວິດຢູ່ດອກ. ບໍ່ ເຂົາກໍຍັງບໍ່ໄດ້ເຫັນເຂົ້າໄປໃນຫັ້ນ. ໄປເຫັນ ມັນໂລ່ງເດ້ພີ່ນ້ອງເອີຍ ມັນແປນໃນຫູໃນຕາໄດ້ ຮະ ອັນນັ້ນນີ້ທາງອອກອີກ ທາງອອກ ແຄມທາງເລີຍ ເນາະ ໃຊ່ ຫຍ້າຄານີ້ ອ້າວ ຈະແລ້ວລາວຊິໄວ້ເຮັດຮົ້ວລາວເລີຍບໍ່ ຫຼືແນວໃດ ຫຼືວ່າລາວຊິໄປກ່ຽວເຮັດຫຍ້ານັ້ນລະບໍ່? ກໍແພງໄວ້ ຫຍ້າຄານີ້ ຄັນຊິປູກເຮືອນນີ້ ຖ້າຈະໃຫ້ຖືກຕາມຫຼັກແລ້ວ ເອົາດິນມາໃສ່ຈັກສອງລົດພຸ້ນໃດ໋ພີ່ນ້ອງເອີຍ ສອງລົດ ຫຼືວ່າສາມລົດໄດ໋. ນ້ຳນີ້ກໍໃຫ້ມັນລົງທາງນັ້ນບໍ ເຮັດຄອງເນາະ ເຮັດຄອງບໍ ໃຫ້ລົງທາງນັ້ນ ຫຼືລົງທາງພີ້ກໍໄດ້ ຄືເຮັດຄອງແລ້ວກໍ ເຂົາເຈົ້າຫາທໍ່ຫາຫຍັງມາໃສ່ເອງເຂົາເນາະ ທໍ່ກໍບໍ່ຍາກດອກ ຫາໄມ້ໂກນໄມ້ຫຍັງຫັ້ນແຫຼະມາເຮັດ ບໍ່ມີເງິນຊື້ທໍ່ປູນກໍດີເນາະ. ເຮົາກໍບໍ່ຢາກໄປແນະນຳ ຈັ່ງໃດງົບຜູ້ຫຼັກຜູ້ໃຫຍ່ເພິ່ນຊິບານປາຍ ອັນນີ້ກໍແລ້ວແຕ່ ຖ້າເກີດວ່າມີບາງຄົນເນາະ ເພິ່ນຢາກຊ່ວຍເຫຼືອ ຢາກມີສ່ວນຮ່ວມອັນນີ້ນະພີ່ນ້ອງເນາະ ວ່າ ເອົ້າ ຂ້ອຍຊິຊ່ອຍໄດ້ແຕ່ສ່ຳນີ້ເດີ ຫັ້ນນະ ແບບນີ້ນະ ຊື້ທໍ່ໃຫ້ເຂົາເດີ ປະມານນີ້ ກໍຖົມເອງເຮັດເອງເຂົາ ເຮັດກໍຊິເຮັດໄດ້ຢູ່ດອກ ເພາະວ່າເຂົາມີນ້ອງຊາຍຢູ່ຫັ້ນນະເນາະ ຜູ້ຊາຍຫັ້ນນະເນາະ ເພາະວ່ານາງນີ້ບໍ່ມີຜູ້ນຳເດ້ ບໍ່ມີຜູ້ຊາຍ ບໍ່ມີເສົາຫຼັກເນາະ. ໄດ້ຜົວສອງຄົນ ແຕ່ວ່າຊີວິດການເປັນຢູ່ນີ້ບໍ່ດີຂຶ້ນພີ່ນ້ອງເອີຍເນາະ ພໍແຕ່ສ່ຳນີ້ ດີບໍ່ດີກໍແຍ່ລົງ ແຍ່ລົງຫັ້ນນະເນາະ ມັນເປັນນຳບຸນວາສະໜາເຂົາບໍ່ ຫຼືວ່າຈັ່ງໃດ? ນີ້ເດ້ ເສົາຄ້ຳຂ້າງຫຼັງ. ເຮັດຕຽງ ເຮັດຕຽງໃຫ້ແມ່ຕູ້. ຝົນບໍ່ຕົກຈັກມື້ແລ້ວ ຢູ່ນີ້ກໍດີ ຫຼາຍມື້ຄືກັນບໍ່? ສະບາຍດີລູກ. ມັນບໍ່ຕົກຫຼາຍມື້ແລ້ວ ມັນກໍແຫ້ງເນາະ ເປັນຕາຢູ່. ໂຕໃນນີ້ນະ ໂຕເຮືອນຫຼັງເກົ່ານີ້ຄືຊິແມ່ນມີດິນເນາະ ອັນນີ້ເນາະ ແມ່ເຖົ້າເນາະ ເປັນໂພນຊະບໍ່? ເປັນໂພນແລ້ວ ແລ້ວເອົາດິນຖົມໜ້ອຍໜຶ່ງ. ໂອ້ ເອົາດິນມາເສີມ ເສີມໃສ່. ອໍ ມັນກໍເລີຍສູງເນາະ. ເບົານ້ອຍບໍ່ໄດ້ໂທໄປບໍ່? ໂທໄປຢູ່ ໂທໄປຢູ່. ມາແລ້ວບໍ່? ໄດ້ບໍ່? ແລ້ວວ່ານັດລາວມາມື້ນີ້ແຫຼະ ນັດລາວມາຄຸຍມາຫຍັງມື້ນີ້ແຫຼະ. ຖາມຂ້ອຍແນວນັ້ນແນວນີ້ ຂ້ອຍບໍ່ຈັກແນວເວົ້າແລ້ວ ເອົາໄປເອງດີກວ່າ. ອັນນີ້ເຂົາເອີ້ນຫຍັງ? ໂອ້ຍ ຫຍັງອັນນີ້? ໂອ້ຍ ຫຍັງໄອ້ມອດບໍ? ປິວແປວໆໆ. ກິນເຂົ້າ. ຢາກກິນເຂົ້າ. ວ້າຍ ລຸງຂຶ້ນມາແລ້ວວ່າຢາກກິນເຂົ້າ ລາວວ່າຊັ້ນ. ສະບາຍດີແດ່ແມ່. ສະບາຍດີ ສະບາຍດີ ສະບາຍດີດູຫະ. ໂອ້ຍ ໝໍສຸລິນນີ້ກໍດີ. ໄດ້ຂຽງໃຫ້ຈັກໜ່ອຍ. ເອົາຂຽງມາໃຫ້ນັ່ງບໍ່? ແມ່ນ. ໂອ້ຍ ບໍ່ໄດ້ເດ້ ຂ້ອຍຢ້ານກົ້ນໃຫຍ່ ກົ້ນໂຍດກົ້ນໃຫຍ່. ຢ່າເພິ່ງນັ່ງຂຽງກັນ ອາລຳ ອາລຳ ອາລຳ. ຂ້ອຍຖືເດ້ ເບິ່ງ ມາເບິ່ງກ່ອນ. ສານນະ ລູກ ໄດ້ຫຍັງໃຫ້ລູກກິນນະ ແຕ່ວ່າຢາກກິນເຂົ້າ. ມັນບໍ່ມີແນວກິນ ໄປເອົາໄປທາງ ເອົາບັກຫຸ່ງມາຕຳເລີຍ. ຫາໃຫ້ເຂົາກິນນີ້ ແມ່ເຂົາຢາກກິນເຂົ້າກໍດີ. ຫາແນວນີ້ເລີຍ. ບໍ່ຫັກນະເຮີ້ຍ. ໄມ້ດອກໆເດີ. ດອກບໍ່? ໄມ້ກະຫຍັງ. ຢູ່ດີໆນະເຮີ້ຍ. ເປັນໄດຄືໜ້າ ເປັນໄດຄືໜ້າສີດຳໆແທ້ມື້ນີ້ ຫຼືວ່າຈັ່ງໃດ? ຍັງບໍ່ໄດ້ທາແປ້ງບໍ່? ຍັງບໍ່ໄດ້ແຕ່ງໜ້າບໍ່? ປາກກໍຈົນແດງ. ບໍ່ ແປ້ງບໍ່ໄດ້ທາ ແບບວ່າເອົາມາໃສ່. ທາແຕ່ປາກບໍ່? ແມ່ນ. ທາແຕ່ປາກ ໜ້າບໍ່ໄດ້ທາ. ບໍ່ໄດ້ທາ. ຕັດອອກແຕ່ຈັກມື້ແລ້ວຕົ້ນກ້ວຍນະ? ແຕ່ມື້ວັນເສົາ. ໃຜເປັນຄົນຕັດ? ຂ້ອຍໄດ້ຕັດກັບລູກສາມຄົນ. ຕັດແລ້ວກໍຄືເອົາ. ລູກເຈົ້າຢູ່ຄົບບໍ່ດຽວນີ້? ເຂົາເຈົ້າໄປຢູ່. ຜູ້ໃຫຍ່ນະ ເອີ້ນມາໃຫ້ຂ້ອຍເຫັນໜ້າເຫັນຕາເບິ່ງດູ ມານັ່ງນຳກັນໃກ້ໆນີ້ເບິ່ງດູ ໃຫ້ຈັກເທື່ອ. ເຂົາຢູ່ເຮືອນບໍ່ແມ່? ແຊມຊາຍ. ແຊມຊາຍ. ອໍ ໃຫ້ມານັ່ງຮຽງກັນລອງເບິ່ງ. ແຊມຊາຍ ລົງມານີ້ດູ ບັກຫຳມານັ່ງນຳແມ່ເບິ່ງດູ. ຫາລຸງດູ ແມ່ໄປສີດເປັດບໍ່? ມານັ່ງໃຫ້ເຫັນໜ້າເຫັນຕາດູ ໜ້າຕາເປັນຈັ່ງໃດລູກແຕ່ລະຄົນ. ລູກບໍ່ຂີ້ອາຍ. ຄືວ່າລູກສີ່ລູກຫ້າ ມາຍາມໃດເຫັນແຕ່ສອງຄົນນີ້. ເຂົາໄປຫາກິນບໍ່ ຫຼືວ່າຈັ່ງໃດ? ໂອ້ ພວກຜູ້ໃຫຍ່ນະບໍ່ຕັດຊ່ອຍນະ ຕັດກ້ວຍຊ່ອຍນະ. ແມ່ນ ພວກນັ້ນແລ້ວກໍຕັດ. ແຕ່ວ່າສອງຄົນນີ້ຊ່ອຍ ຕັດຜູ້ນີ້ຊ່ອຍ ແລ້ວກໍກັບຜູ້ອ້າຍ. ໂອ້ ຊ່ອຍອີກອັນນີ້. ແມ່ນ ເກັບເປັນໂລດ ເຂັດແລ້ວກໍຍົກອອກ. ໂອ້ຍ ທ້າວຂີ້ດື້ນີ້ບໍ່ປາກບໍ່ເວົ້ານີ້. ມັນຊ່ອຍ ບໍ່ປາກບໍ່ເວົ້າ ແລ້ວບໍ່ປາກບໍ່ເວົ້າກັບເຈົ້າ. ເຮັດວັນເສົານັ້ນຕັດ. ມື້ນີ້ຂ້ອຍນັດອັນນັ້ນແລ້ວ ຊ່າງຊິເຮັດເຮືອນນັ້ນແຫຼະ ມາເບິ່ງນະ ນັດມາເບິ່ງ ມາວັດມາແທກ ມາຕົກລົງລາຄາກັນ. ໂອ້ຍ ລາວມາ ດຽວຍາດກັນຄົນລະອັນລະລູກ ແຕ່ ບໍ່ໄດ້ຫຍັງກິນເຂົ້າຊະບໍ? ຍັງບໍ່ໄດ້ກິນເຂົ້າທ່ຽງບໍ? ເຂົ້າເຊົ້າແລ້ວ. ເຂົ້າເຊົ້າ. ໄປຂຸດຈິຫຼໍ່ໄດ້ສາມໂຕ ມັນເລິກ ແລ້ວກໍບໍ່ ໄປຂຸດຈິຫຼໍ່ໄດ້ສາມໂຕ. ມັນເລິກ. ຈິຫຼໍ່ນະເລິກ. ແມ່ນ. ອັນເດ ໝໍນີ້ຊິຫາກິນເຂົ້າ. ເດ້ ເດ້ ດື້ແລ້ວມື້ນີ້ ໄປຢູ່ນຳ ຫຼືຊິເບິ່ງຈິຫຼໍ່. ຄັນຢາກກິນຂອງແຊບໆ. ມັນຈະມີໃສ່ແລ້ວແຊບ. ຂອງບໍ່ຖາມເຂົາຢາກກິນຫຍັງແຊບໆນະ. ແມ່ນ ມັນຫິວເຂົ້າ. ເຂົາຢາກກິນແບບໃດຂອງແຊບໆ? ມັນບໍ່ແມ່ນແບບມີໃສ່ແບບນັ້ນ. ຫຼືວ່າເຫັນແຂກຄົນມາແລ້ວຊິເປັນແບບນີ້ບໍ? ແມ່ນໆ ມີໃສ່ແບບນັ້ນ. ເຂົາກັບຜູ້ໃຫຍ່ເຮົາເວົ້າກັນລົມກັນນີ້ ສຽງເຂົາບໍ່ໄດ້ຕຶງຕັງເຂົາໂລດ. ໂອ້ ເບິ່ງຕະກີ້ແຕ່ຍັງບໍ່ໄດ້ຂຶ້ນມາ ແລ້ວເຂົາກໍບໍ່ໄດ້ໂສລົມພຸ້ນ. ໃຜເຫັນຜູ້ໃຫຍ່ແບບນີ້ລູກເຮົາ. ມາແລ້ວບໍ່? ບໍ່ ສ້າງໄຟ ສ້າງໄຟ ສ້າງໄຟ. ໄປຫາຂຸດຈິຫຼໍ່ກໍໄດ້ຈິຫຼໍ່ສາມໂຕວ່າຊັ້ນ. ເອີ ແລ້ວເນາະ ບໍ່ກຸ້ມ ມັນ ບໍ່ກຸ້ມຮອດປາກລູກເນາະ. ມັນເລິກ. ໂອ້ ສາວສອນ ສາວວ່າແນວນັ້ນ. ກໍໝົດດັງໄຟກໍຫຼາຍໃນຄັນນາ ມັນເລິກ. ເອີ ໄປຂຸດນຳຄັນນາ. ແມ່ນ. ນຳມັນດອນໄຮ່ດອນນາບໍ່ມີບໍ່? ນຳດອນນຳຫຍັງ ນຳປ່ານຳດອນແບບນີ້ນະ. ກໍມີແຫຼະ. ນຳສົງນຳແບບນີ້ບໍ່ມີບໍ່? ມັນໄກ. ແຕ່ລະມື້ລະເວັນຫາຫຍັງໃຫ້ລູກກິນບາດນີ້? ວານນີ້ກໍໄປແກງໜໍ່ໄມ້ ເອົາໜໍ່ໄມ້ຢູ່ພູໄຮ່ພຸ້ນມາແກງ. ເອົາແຕ່ໜໍ່ໄມ້ນະລ້ຽງລູກນະ. ເອົ້າ ມັນບໍ່ມີຫຍັງ ເຮົາຢາກໄປຫາກົບຫາຂຽດແບບນີ້ເດ້. ກໍແບບວ່າ ລ້ຽງລູກໃສ່ໜໍ່ໄມ້. ຄັນລູກກໍໄປຫາກັນ ແບບເອົາມາກັບເພິ່ນກໍແຈ່ວ ເພິ່ນກໍແບ່ງໃຫ້ຈ້ຳ ມື້ເຊົ້ານີ້ກໍກິນແລ້ວ ຫັດດື້ ຊິວ່າໄດ້ຊະ ລູກກໍໄດ້. ຢ່າດື້ເດີລູກເດີ. ເອົາໝານ້ອຍມາໃສ່ອີກຫັ້ນນະ ຢ່າເອົາຂຶ້ນມາເດ້ໝານະ. ຢ່າເອົາຂຶ້ນມາເດີ ຫີບໄປ ຫີບໄປ. ມື້ເຊົ້າໄດ້ບອກຢູ່ແລ້ວ ແມ່ບໍ່ບອກອອກໄດ້. ເຫັນຄົນແຮ່ງສະຫຼຸດ. ບໍ່ເປັນຫຍັງດອກເດັກນ້ອຍ ເຂົ້າໃຈຢູ່ເດັກນ້ອຍ. ຕ່າງກັນເນາະ ເດັກນ້ອຍມັນກໍກິນຂອງແຊບໆ ບັດລູກເຮົາບໍ່ກິນເຂົ້າ ບໍ່ໄດ້ກິນກະ ມັນກໍດີ ບໍ່ຄ່ອຍກິນເຂົ້າ ແບບກິນຫຍັງກໍແລ້ວໄປຫະ. ບໍ່ຄ່ອຍກິນຫຍັງ ຂະໜົມ ຂະໜົມມັນກໍບໍ່ໄດ້ກິນ. ກິນແຕ່ນົມ. ກິນແຕ່ນົມ. ແບບເພິ່ນອີ່ມ ເບິດ ເຈົ້າຜູ້ນ້ອຍຫັ້ນແຫຼະ. ເຈົ້າຍັງມີລູກນ້ອຍບໍ່ ເຈົ້າກໍໄດ້? ຮະ? 4 ປີປາຍ ນີ້ແຫຼະ ເຮົາໄປໂຮງຮຽນ. ຍັງໄຄລະບໍ່ຊອກພໍ່ຊອກແມ່. ບັດອັນຕອນເພນລະເອື້ອຍໄປຮັບເອົາບໍ່? ບໍ່ ຍາມມື້ແລງ. ອະນຸບານເດ້ ເມືອແລ້ວກໍໄປຮັບເອົາ. ໄຄລະເຂົາບໍ່ດື້. ບໍ່ໄດ້ເຫັນເລີຍວ່າມັນຊິຢາກກິນຫັ້ນກິນນີ້ເຮັດເດ້. ກໍຄືວ່າລະລ້ຽງງ່າຍເນາະ ມັນບໍ່ຍາກ. ອັນນີ້ພີ່ນ້ອງຂ້ອຍຈະກິນຂອງແຊບໆ ໂອ້ ເຂົາເຄີຍກິນບໍ່ ຂອງແຊບ ໆ? ກໍບໍ່ຈັກລະ ຫາກເວົ້າວ່າຢາກກິນຂອງແຊບ ໆ. ແມ່ນ ແມ່ກໍມີແຕ່ວ່າຂອງແຊບໆ ກໍມີຕຳບັກຫຸ່ງ. ສຳລັບແມ່ເນາະ. ແມ່ນ. ຕຳບັກຫຸ່ງແກງໜໍ່ໄມ້ ແລ້ວກໍແມ່ແຊ ເອົາບໍ່ ຂອງແຊບໆ ແມ່ແຊ. ມີແຕ່ໄປຊັ້ນແຫຼະ ກໍແມ່ເວົ້າ ທັງແຊບທັງນົວເລີຍ. ເອີ ເອີ ໂອ້ຍ ເອີ ໂອ້ຍ ຫັ້ນເດ້. ມື້ເຊົ້ານີ້ໃຫ້ເພິ່ນແລ້ວ 3 ບາດ ໃຫ້ແມ່ແຊ. ຫັ້ນເດ້ ເອົາຂອງແຊບໃຫ້ກິນແດ່ເດ້. ແບບມັນເຫັນລຳກະປຸ້ມແລ້ວເວີຍ. ເດັກນ້ອຍເນາະ ມັນພວມກິນເດ້ ກິນຫຍັງມັນກະແຊບ ມາຂຶ້ນມາອີກແລ້ວ ດື້ແລ້ວເນາະ ກິນຫຍັງມັນກະແຊບ ກິນຫຍັງມັນກະຢາກ ເອີ ກະຊ່າງນັ່ງຢູ່ຫັ້ນແຫຼະ ງາມນັ່ງຢູ່ຫັ້ນແຫຼະ. ເບິ່ງຫາຫຼິ້ນຫາ ຈົນວ່າມັນຕົ້ນຕໍ ຈົນເປື່ອຍພຸ້ນນະ ກະຕົ້ນໂຕໜຶ່ງ ຕີນຕານຈົນບໍ່ໄດ້ເບິ່ງ. ໃຄແຕ່ມັນບໍ່ໄປຫາງົມຫອຍອີກເນາະ ມື້ນີ້ບໍ່ໄດ້ລົງໄຮ່ນາບໍ່? ນ້ຳກັດຕີນມັນເຫັນບໍ່? ກັດໆ ຫັ້ນແຫຼະ. ນີ້ເບິ່ງ ເບິ່ງ ນີ້ ແບບດຽວກັນເລີຍກັບແບບເຮົາຍັງນ້ອຍແຕ່ກີ້ ກໍແບບນີ້ແຫຼະ ນ້ຳກັດງ່າມຕີນນະ. ກໍຍາມວ່າຍາມມື້ແລງມາມີແຕ່ ມື້ນັ້ນກໍຂ້ອຍ ມື້ນັ້ນກໍຄັນຫຍອກໆ ກໍແບບນີ້ແຫຼະ ກໍໄຄແດ່ແລ້ວມື້ນີ້. ອັນນີ້ເອົາຢາຫຍັງໃສ່ໃຫ້ລູກຢູ່ບໍ່ແບບນີ້ ຫຼືວ່າມັນເຊົາແລ້ວແມ່ນບໍ່? ມັນບໍ່ໄດ້ເຊົາເດ້. ເອົາອັນນັ້ນໃສ່ ອັນນັ້ນຂອງຜາດໆ ນີ້ເດ້. ເອີ ຂອງຜາດໆ ໃສ່ ແມ່ນ ຂອງຜາດໆ ໝາກເກືອບໍ່? ຕຳໝາກເກືອບໍ່? ເຄີຍບໍ່? ຫຼາຍຄົນເຂົາເວົ້າວ່າເປັນຫຍັງ ອັນຄຣີມໂຕເຫຼືອງໆ ອັນຄຣີມ ເອົາມາທາໃສ່. ຂຽນແລ້ວຂ້ອຍກໍແທງມັນເລືອດອອກ. ບໍ່ກ້າ ແທງໆ ຈັບໆໆ ມັນກໍເຊົາໂລດ ມັນກໍມີແຮງໂລດ. ບໍ່ກ້າ ຢ້ານນະ. ຂ້ອຍມີແຕ່ເຮັດແບບນີ້. ຢ້ານເນາະ. ຂຽນເຂົ້າໄປແລ້ວມັນກໍເລືອດມັນຊ້ຳ ເຮົາຈັບໆ ມັນກໍອອກ. ກໍລອງເບິ່ງຊະ ແລ້ວເຈົ້າເອົານ້ຳມັນນັ້ນເດ້ ນ້ຳມະເຂືອນະມາເຮັດ. ແຕ່ພວກເຂົາສັກຢານີ້ ເຮົາຍັງ ເພື່ອເຂົາຊິຖອດເຂັມມັນອອກ ເຮົາຍັງຢ້ານ. ຢ້ານ ສັກຢາ ສັກຢານີ້ແລ້ວ. ເຈົ້ານະຢ້ານເຂັມບໍ່? ແມ່ນ. ເຂັມນ້ອຍເຈົ້າຢ້ານ ເຂັມໃຫຍ່ຢ້ານຢູ່ບໍ່? ຮະ? ເຂັມໃຫຍ່ກໍບໍ່ຢ້ານແລ້ວເນາະ. ເຂັມໃຫຍ່ບໍ່ຢ້ານ. ສຸລິນ ແມ່ເຈົ້າບໍ່ໄດ້ຢ້ານເຂັມໃຫຍ່ເດີ ສຸລິນຢ້ານແຕ່ເຂັມນ້ອຍ. ມັນເຈັບເນາະ. ຊ່າງເປັນເນາະຄົນເຮົາ ເຂັມນ້ອຍບັດເຈັບລາວວ່າ. ແລ້ວກໍຢູ່ໄປນີ້ແຫຼະ ເໝາະໆ ແມະໆ ເນາະ. ອາຊີບຫຼັກໆ ຜັດໄພຫຍ້າ ຮັບຈ້າງ. ຄັນແມ່ນວ່າຢູ່ໃກ້ນີ້ ຊິໃຫ້ໄປກ່ຽວເອົາຫຍ້າຢູ່ໃນນາຫັ້ນ ບ່າວລາວວ່າ ພີ່ນ້ອງເອີຍ. ບໍ່ໃກ້ກໍມີລົດໄຖຢູ່ ກໍໃຫ້ນ້ອງຂັບພາໄປເລີຍເດີ. ເຂົາກໍຊິຮູ້ທາງຢູ່ແລ້ວຫວາ. ເຂົາກໍຈະພາໄປແລ້ວ. ເພາະມັນແປນແດ່ ໃນນາຊຸມຂ້ອຍນະ ເພາະມັນແປນ ແດ່ ຂາຍດີເດ້. ເອີ ດີກວ່າຊິຢູ່ຊື່ໆ. ມື້ວານນີ້ເຂົາເຈົ້າກໍມາຊື້ນະ. ຊື້ຫຍ້ານະ? ຊື້ຫຍ້າມັນຄາລາບາວເດ້. ຊື້ແບບຫຍ້າໄປກ່ຽວເອງເລີຍບໍ່? ແບບເຂົາເຈົ້າໄຖເອງ. ໂອ້ ເຂົາຊື້ແບບເປັນໂຄນນະບໍ່? ບໍ່ ແບບຫຍ້າແບບນີ້ ໄຖເອງນີ້ແຫຼະ. ຫຍ້າໄຖນີ້ ນີ້ ໄຖແລ້ວນີ້ ໝ່ອງຈະນັ່ງນີ້. ອໍ. ແລ້ວເຂົາກໍມັດ ມັດລະຫ້າກ້ານເດ້ ກ້າລະ 6000 ບາດ. ເອີ ຫຍ້າໄຖແທ້ ແຕ່ວ່າເຂົາເຮັດໄວ້ເປັນໂຄນ ບໍ່ແມ່ນບໍ່? ກໍເປັນ ເຂົາມັດແລ້ວ ໄຖ ເປັນກ້າ ຫ້າກ້າ. ໄຖ ເອີ ມັດໄວ້ນີ້. ເອີ ມາຊື້ອັນນີ້ນະ. ແມ່ນ. ເພາະກໍນຶກວ່າມາຊື້ຫຍ້າເປັນໂຄນນະ ໄປໄຖເອງ. ບໍ່ ເຂົາເຈົ້າຊື້ກ້ານຫຍ້າ ໄຖ. ແລ້ວເຂົາເຈົ້າກໍພວກຊື້ຫັ້ນ ເຂົາກໍໄປຂາຍຕໍ່ອີກ. ແລ້ວເຂົາໄປຂາຍກໍກ້ານລະ 7000 8000 ພຸ້ນແຫຼະ 10000 ພຸ້ນແຫຼະ. ແມ່ນ ບາງທີກໍໄປເລາະຂາຍພວກນັ້ນ. ແມ່ນ ບາງທີເຂົາກໍໄປສົ່ງຮ້ານຕ່າງຫາກ. ແມ່ນ. 6000 ໄປເຮົາຊື້ 10 ເຮົາລາຄາຢູ່ນີ້ກໍລາຄາໜຶ່ງ ອອກໄປຂ້າງນອກອີກລາຄາໜຶ່ງ. ເຮົາຊື້ມາມຸງລະ 10,000. 10,000 ເຮົາຊື້ຢູ່ໃສ? ຊື້ຢູ່ໂຮງແງວ. ກ້ານທັງ 10 ຊື້ນ້ຳມັນສ້າງກົງໄດ້ນີ້ກໍ 10,000. ກະນາບໍ່ລະ ເຂົາເຈົ້າໄຖກະ ເຈົ້າໄຖນີ້ ໄຖເທົ່າໃດເກາະ? ໄຖຮັບຈ້າງເຂົາ 1,500 ບໍ່ ເຈົ້າວ່າໄຖ ແມ່ນ 1,500 ກ້ານ 1,500 ຮັບຈ້າງເຂົາເຈົ້າ. ເອີ ແລ້ວເຂົາເຈົ້າໄປຂາຍກະກ້ານໜຶ່ງ 6000. ດຽວຄັນຊຸມເຈົ້າບໍ່ໄປນີ້ ຂ້ອຍຊິກ່ຽວ ແລ້ວຂ້ອຍຊິແກ່ມາໃຫ້ໄຖໃຫ້. ໄຖ ກໍໄດ້ໄປມຸງຕູບ. ແກ່ມາໂລດ ຫາຕາກມັນແຫ້ງກໍໄດ້. ມາຕາກເອງໂລດແຫຼະ ຊິແກ່ ບໍ່ ແບບເຮົາກ່ຽວ ເຮົາກໍວາງໄວ້ມັນແຫ້ງ ເຮົາຈັ່ງມັດມັນເດ້. ເອີ ເຂົາເຈົ້າຕາກມັນແຫ້ງ. ກ່ຽວຢາຍໄວ້ກ່ອນເນາະ. ເອີ ກ່ຽວຢາຍນັ້ນແຫຼະ ຄືຄຳວ່າຕາກ. ອໍ ຄືເຮົາກ່ຽວເຂົ້າ ເຮົາຕາກໄວ້ຈັກມື້ ໃຫ້ມັນແຫ້ງ ສອງມື້ສາມມື້ ເຮົາຈັ່ງໄປມັດ. ເວລາລາວບໍ່ເຂົ້າໃຈເນາະ. ເອີ ບໍ່ເຄີຍເລີຍ. ຫຍ້າຫຼາຍໄດ໋ຢູ່ນະ. ກ່ຽວມາໂລດ ແຕ່ເຮົາຊິໄຖດອກ. ເປັນປ່າ. ເອົາມຸງຕູບໄປແລ້ວ ຕູບໃນເຮືອນ. ຖ້າວ່າໃສ່ຊີ້ນາໆ ກໍໃສ່ໃຫ້ໄດ້. ໜາໄດ໋ອັນນີ້ ມີແຕ່ໜາເລີຍເດ້. ມັນກຸມເຫິງໄດ້ 3 ປີ ມັນກໍອອກໄປ 3 ປີ ມັນຊິທົນແດ່ ຄັນເຮົາໄຖບາງໆ ແຫຼະ ປີດຽວ. ໄມ້ຕອກບໍ່ອຶດເລີຍເນາະແຖວນັ້ນ. ຮະ? ໄມ້ຕອກຢູ່ພຸ້ນ. ບໍ່ມີນະ. ໄມ້ກະສາກະສີບໍ່ມີບໍ່? ໂອ້ຍ ໄມ້ກະສາບໍ່ມີເດີ ມີແຕ່ໄມ້ບົງ. ໄມ້ບົງມັນບັດນ້ອຍກວ່າໄມ້ກະສາບໍ່? ໄມ້ກະ ກໍນ້ອຍກວ່າແລ້ວ ໄມ້ບົງ ໄມ້ກະສາມັນກໍລຳສ່ຳແຂນນີ້ ເກືອບສ່ຳກັບມັນ. ອັນນີ້ໄມ້ແຖວບ້ານບໍ່ນີ້ນະ? ໄມ້ແຖວບ້ານ ໄມ້ແຖວບ້ານ. ເອົາມາຈາກໄມ້ແຖວບ້ານ ໄມ້ສາ ໄມ້ກະສາ ກໍບໍ່ ສ່ວນມາກແຖວນີ້ມີແຕ່ໄມ້ແຖວບ້ານແລ້ວກໍເຮັດອັນນີ້ເນາະ ກໍເຮັດໄຜ່ຫຍ້າ. ໄມ້ກະສາກໍໄດ້ ໄມ້ກະສາມັນກໍນ້ອງ ໄມ້ແຖວບ້ານ. ໄມ້ກະສານີ້ເຮົາຈັກຕອກ ມັນໜຽວບໍ່ ເຂົາເຈົ້າວ່ານະ ເຂົາເຈົ້າໄມ້ກະສາ ຈັກຕອກ ຕອກມັດເຂົ້າ ເຂົາເຈົ້າໄດ້ໄມ້ກະສາ ໄມ້ກະສາ ໄມ້ບົງ. ເທົ່າໃດເນາະ ເຂົາເຈົ້າເຂົ້າໄຟນີ້ ເຂົາກໍລືມຖາມມັນ ພວກ ເຂົາບໍ່ຈັກ ບໍ່ຮູ້ບໍ່? ຫຼານຊາຍແຫຼະ ກໍຕົວຊິດຶງໄປ ຫຼານຊາຍ ຫຼານເຈົ້າຊັ້ນບໍ່? ກໍຫຼານຊາຍແຫຼະ ເພາະວ່າລູກເອື້ອຍເດ້. ເອີ ລູກເອື້ອຍຄີງໆນີ້ໂລດ ເອື້ອຍຄີງໆ ແລ້ວລູກເອື້ອຍຄອນ. ລາວໄປຢູ່ໃສດຽວນີ້? ແມ່ນ. ເອື້ອຍນະໄປຢູ່ໃສ ຂາຍເຄື່ອງ? ຢູ່ໃນບ້ານພຸ້ນ. ອໍ ເຂົາຂາຍເຄື່ອງ ເອົາງ່າຍໆ ຜູ້ນັ້ນມີເງິນບໍ່? ອັນນີ້ເຂົາໄປຫາເງິນແນວໃດສາວສອນ? ແບບເງິນພວກເຂົາຂາຍຖົ່ວດິນໂຮມແມ່ນ ແລ້ວກໍພວກເຂົາແກ່ອ້ອຍອີກເດ້ ແບບນີ້ເຂົາເກັບມ້ຽນ. ເອີ ຂ້ອຍຖາມວ່າ ບໍ່ເຄີຍໄປທຳງານຝັ່ງໄທໄດ໋ ມີແຕ່ຫາເງິນໃນບ້ານເຮົາວ່າຊັ້ນ. ແມ່ນ ເຮັດເຮືອນ ເຂົາວ່າຊິຖືກຂອງເພິ່ນຫັ້ນລູກ ເຂົາເຈົ້າບໍ່ໄດ້ເຄີຍໄປທຳງານ. ແລ້ວເຂົາເຈົ້າຫາແບບອາຊີບ. ແມ່ນໆ ມັນຂຶ້ນຢູ່ກັບແບບຄວາມສາມາດໃຜມັນເນາະ. ແມ່ນ. ຄວາມດຸຄວາມຂະຫຍັນ ແລ້ວກໍເຂົາແບບ ຖ້າໄປດຸໄດ້ໄດ້. ແມ່ນ ມີຄວາມຄິດ ແລ້ວກໍຫົວດີແດ່ຫັ້ນນະ ເອົາງ່າຍໆຊະ ຫົວດີແດ່ ຮູ້ຈັກຫາເງິນ ຮູ້ຈັກຊ່ອງທາງຫາເງິນ. ແຕ່ນ້ອຍນີ້ກໍຕັດຍາມຕັດອ້ອຍນີ້ ເຂົາກໍແກ່ອ້ອຍໄດ້. ແມ່ນ. ເຂົາກໍໄດ້ເລີຍ. ເຂົາມີລົດບໍ່? ພວກແກ່ອ້ອຍ ເຂົາເຈົ້າມີລົດ ມີແກ່ອ້ອຍ. ເຂົາມີລົດບໍ່? ມີແລ້ວ ລົດເຂົາເຈົ້າສອງຄັນ. ອໍ ລົດແມ່ບໍ່ ຫຼືວ່າລົດເຂົາເອງ? ລົດແມ່. ບັດແກ່ແບບຂອງພໍ່ກໍແກ່ ລູກກໍແກ່. ລົດຫົກລໍ້ນີ້ ລົດໃຫຍ່ນີ້ບໍ່? ຮຸນໄດເຮົານີ້ແຫຼະ. ເອີ ເອົາຮຸນໄດ. ແມ່ນ. ກໍໄດ້ ເຂົາແກ່ອ້ອຍ ຮຸນໄດກໍໄດ້. ເຂົາບໍລິສັດ. ຮຸນໄດກໍໄດ້. ຮຸນໄດເຂົາເຈົ້າແກ່. ມີເມຍແລ້ວບໍ່ຜູ້ນີ້? ໃຜ? ຜູ້ນີ້ແຫຼະ ເຮືອນເຈົ້າຂອງ. ມີແລ້ວ ໄດ້ລູກສອງ. ລູກສອງເນາະ. ແມ່ນ. ລາວກໍມີລູກຊາຍສອງຄົນ. ໂດຍ ລູກຊາຍຜູ້ໜຶ່ງກໍໄປເອົາເມຍແລ້ວ. ໂອເຄ ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ ພີ່ນ້ອງເອີຍ. ຈັ່ງໃດກໍຂອບຄຸນຂອບຄຸນຜູ້ໃດທີ່ວ່າເຂົ້າມາເບິ່ງມາຊົມເນາະ. ຈະເປັນຄລິບຕໍ່ໄປ ບໍ່ໄດ້ເວົ້າກັບຊ່າງເນາະ. ຄລິບຕໍ່ໄປຈະໄດ້ເວົ້າກັບຊ່າງ. ທີແລກຂ້ອຍຄິດວ່າ ກະຈັ່ງໃດກະ ຄັນເວົ້າຫຼາຍກະຂໍໂທດເດີພີ່ນ້ອງ ວ່າຂໍອະໄພນະ ຄັນເວົ້າບໍ່ມ່ວນ ຈັ່ງໃດກະຂໍອະໄພ ຂໍໂທດຂໍອະໄພ ເວົ້າຫຼິ້ນເວົ້າຫົວກັນຊື່ໆດອກ ບາງທີກໍດີເນາະ ບໍ່ໃຫ້ຖືສາເດີ. ໂອ້ ຈຳຊື່ໄດ້ຢູ່ບໍ່ ຜູ້ຫຼັກຜູ້ໃຫຍ່ຜູ້ຊິເຮັດເຮືອນໃຫ້ນະ? ຈຳໄດ້. ຊື່ແນວໃດ? ສາວສົມສະໄໝ. ກັບໃຜ? ກັບບ່າວວິຊາ. ເອີ ສາວສົມສະໄໝກັບບ່າວວິຊາ ໃຫ້ເອີ້ນເພິ່ນເອື້ອຍກັບອ້າຍເດີ. ເອື້ອຍສົມສະໄໝ ເດີ. ໂດຍ. ເອື້ອຍສົມສະໄໝກັບອ້າຍວິຊາ. ຈິງໆ ອາຍຸເພິ່ນຊິ 60 ແລ້ວເດ້ ອີກ 3 ປີກໍ 60 ແລ້ວເພິ່ນວ່າ 50 ກວ່າແລ້ວ. ມັນກໍຕ້ອງຮ້ອງລຸງພຸ້ນແຫຼະ. ເອີ ຕາມຫຼັກກໍພາລູກເອີ້ນປ້າເອີ້ນລຸງພຸ້ນແຫຼະ. ແຕ່ວ່າເພິ່ນອາຍຸແກ່ບໍ່? ແມ່ນ ເອີ້ນພາລູກເອີ້ນປ້າເອີ້ນລຸງພຸ້ນແຫຼະເນາະ. ເອົາ ຂອບຄຸນຂອບຄຸນເພິ່ນ ຫຼາຍຢູ່ພຸ້ນ ຂ້ອຍຄິດວ່າລາວຊິບໍ່ເຖົ້າດອກ. ບໍ່ເຖົ້າຄືບ້ານເຮົາ. ບໍ່ເຖົ້າ. ໂອເຄ ເພື່ອລາວຊິໜ້າຕາ ຂອບຄຸນເພິ່ນດູ ກໍຈີ້ກ້ອງເຂົ້າມານີ້. ເອົາ ເອົາເຂົ້າໃກ້ແທ້. ເອົາ ເອົາ ມັນບໍ່ໄດ້ຍິນເດ້ ບໍ່ມີໄມ. ຂອບຄຸນ ດັງໆເດີ. ຂອບຄຸນເອື້ອຍສົມສະໄໝ ອ້າຍວິຊາ ຫຼືວ່າລຸງວິຊາກັບປ້າສົມສະໄໝເດີ. ເອີ້ນລາວເອື້ອຍກໍພໍລະ ເນາະ. ເອົາ ເອີ້ນເອື້ອຍຫັ້ນລະ ມັນຈັ່ງມ່ວນແດ່. ແລ້ວໃຫ້ເຮົາຂອບຄຸນໄປໄດ້ແຫຼະ. ເອົາ ກໍເພິ່ນຊິເຮັດເຮືອນເຮັດຫຍັງໃຫ້ຫັ້ນແຫຼະ ກໍເວົ້າແນວໃດຊະ. ຂອບໃຈເພິ່ນທີ່ເພິ່ນຊ່ວຍເຫຼືອ ເຮັດເຮືອນເຮັດຊານໃຫ້ເຮົາຫັ້ນແຫຼະ. ອັນນີ້ລູກກໍຊິມາຂອບຄຸນ ຂອບຄຸນໃນບັນຫຍັງ ເອື້ອຍສົມສະໄໝກັບບ່າວວິຊາ. ຮະ ອ້າຍວິຊາ. ເຈົ້າມາຈວດໃຫ້ອີກແລ້ວ. ກັບອ້າຍວິຊາຍັງວ່າ ບອກໃຫ້ເອີ້ນເອື້ອຍກັບອ້າຍ ເປັນຫຍັງບ່າວອີກຢູ່. ເອື້ອຍສົມສະໄໝກັບບ່າວວິຊາ. ເອົາອີກແລ້ວ ເນາະ. ເອົາບ່າວ ເອົາບ່າວ. ໃນມື້ນີ້ກະທັງບ່າວລາພາເພີນ ກະເພິ່ນກໍມາຖ່າຍຄລິບເນາະ ມາບອກຂ່າວດີ ເພິ່ນຊິໄດ້ປຸກ ວ່າຊິປຸກເຮືອນປຸກຊານໃຫ້ລູກ. ໂດຍ ແລະກະລູກກະ ກໍໄດ້ດີໃຈ ມື້ນີ້ກໍໄດ້ຍິນຂ່າວ ໄດ້ຍິນຂ່າວດີໃຈເນາະ. ແມ່ນ ທີ່ໄດ້ຂອບຄຸນ ຂອບຄຸນທີ່ລູກກໍວ່າຊິໄດ້ ລູກກໍຕັ້ງອົກຕັ້ງໃຈໃຫ້ນຳຫັ້ນແລ້ວ ທີ່ວ່າໄດ້ອັນ ວ່າໄດ້ເຮັດເຮືອນເຮັດຊານໃຫ້ກໍໄດ້ ພໍໄດ້ບ່ອນຢູ່ບ່ອນເຊົາເນາະ. ເຮົາບໍ່ເວົ້າຫຼາຍເທົ່ານີ້ແຫຼະ. ໂດຍ ເວົ້າບໍ່ເປັນ ເວົ້າໄປບໍ່ເປັນເນາະ. ແມ່ນ ເວົ້າໄປບໍ່ເປັນເດ້. ອ່ະ ພີ່ນ້ອງເອີຍເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນໂຊກເພິ່ນໝານ ເພິ່ນລ່ຳເພິ່ນລວຍກວ່າເກົ່າເນາະ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນເດີ ທັງເອື້ອຍທັງອ້າຍ ແລ້ວກໍຄອບຄົວ ແລ້ວກໍຜູ້ຫຼັກຜູ້ໃຫຍ່ໃຈດີໃຈບຸນເບິດທຸກຜູ້ທຸກຄົນເນາະ. ຜູ້ໃດຢາກມີສ່ວນຮ່ວມ ຫຼືວ່າປະກອບສ່ວນ ກໍເຮົາກໍຍິນດີທີ່ຈະເປັນສະພານບຸນໃຫ້ເດີ ຊື້ດິນນີ້ແຫຼະ ກໍມາເທໃຫ້ເຂົາ ແລ້ວກໍໃສ່ຖົງໃສ່ທໍ່ນັ້ນແຫຼະ ພີ່ນ້ອງເອີຍເນາະ ຫຼາຍຢ່າງ ຫຼາຍອັນຫຼາຍແນວ. ສະບາຍດີ ສະບາຍດີ. ໂດຍ ສະບາຍດີຕາມນັ້ນແຫຼະ ພີ່ນ້ອງເອີຍ.